ຕ່ວ່າທັນໄດ້ຕື່ນນະ. ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸທຸກຄົນ ກໍສະຫວັດດີ ສະຫວັດດີທີ່ບ້ານອຳມາລານະ. ເຈົ້າຂອງບ້ານຈັກຕື່ນຫຼືຍັງ? ຂ້ອຍນະມາແຕ່ເຊົ້າເລີຍ ຊື້ຕົ້ນໄມ້ມາໃຫ້ ສັ່ງມາໃຫ້ ຂົນມາໃຫ້ ເອົາມາໃຫ້ອີກ ແຕ່ຍັງບໍ່ເຫັນອຳມາລາເລີຍ. ຍັງໄມ່ເຫັນອຳມາລາເລີຍ ອຳມາລາໄປໄຫນໄມ່ຮູ້. ມັນໄດ້ມາບໍ່ ອຳມາລານະ? ມາແລ້ວ. ໄປໃສ? ເມືອບໍ່ ຫຼືໄປໃສ? ຢູ່ແຖວນີ້ແຫຼະ. ມາແລ້ວ. ເຫຼັກດັດມາໃຫ້ ເຖິງບ້ານນາງແລ້ວຈ້າ. ນາງບໍ່ຢູ່ຄ່ະ ນາງໄປຈັງຫາ ນາງໄປກັບພໍ່ສ່ຽວແລ້ວຈ້າ. ຊະ ປາກສວນ. ບ້ານມັນຫຼັງໃຫຍ່ນະພີ່ນ້ອງເນາະ. ແຕ່ເອົາຕົ້ນໄມ້ໄປໄວ້ໃສໃຫ້ນາງວະ? ຕົ້ນໄມ້ໄວ້ໃນຮົ່ມໃຫ້ນາງ ກໍໄວ້ໃນຕູ້ ບໍ່ໄດ້ໄວ້ຢູ່ນີ້ ຢ້ານມັນແດດ. ເອົາໄວ້ໃນຫ້ອງນ້ຳບໍ່ວະ? ຢ້ານມັນແດດ ຢ້ານມັນອັນນີ້ ຢ້ານມັນຫ່ຽວ. ດຽວຊິຂົນຕົ້ນໄມ້ໄປໄວ້ໃຫ້ນາງກ່ອນເດີພີ່ນ້ອງ. ນາງໄປວັດ ນາງໄປວັດມະຫາໂຊກກັບພໍ່ສ່ຽວ ໄປຈັງຫັນຈັງເພນກັບພໍ່ສ່ຽວລີໂອເພິ່ນ. ຈັງຫັນຈັງເພນນາງສີ ສະພະລາບໍ່ໄດ້ໄປດອກ ພະລາບໍ່ແມ່ນສາຍບຸນຈ້າ. ຕົ້ນໄມ້ໃໝ່ນະ ບໍ່ຮູ້ຊະວ່ານາງໄປ ໂທມາເມື່ອກີ້ວ່າ ເອົ້າ ຊິເອົາຕົ້ນໄມ້ມາໃຫ້ ອາດຈະກະບໍ່ຢູ່ອີຫ່ານີ້. ກະເທີວ່າຊິເອົາຕົ້ນໄມ້ກ່ອນ ຊິເອົາມັນ ຊິເອົາ ແລ້ວກະເອົາປາມາໃຫ້ນ້ອງນຳ ເພິ່ນສັ່ງ ເພິ່ນຝາກຊື້ໃນບ້ານຕິດກັນນີ້ແຫຼະ. ກະເທີໄດ້ມາ ເຂົາວ່າ ເຂົາຖາມວ່າ ໄດ້ມາຫາມາລາຢູ່ ມາຢູ່ວ່າ ຊື້ປາມາໃຫ້ແດ່ 5 ໂລ ກໍຊື້ໃຫ້ເພິ່ນ 5 ໂລ ແລ້ວກະສັ່ງອັນນີ້ມາໃຫ້ເພິ່ນນຳ. ແນວຜົງ ຜົງອັນນີ້ເດ້ພີ່ນ້ອງ ຜົງໄອ້ ຜົງໄອ້ ໃສ່ໄອ້ໝາກພ້າວ. ສົ່ງອັນນີ້ແລ້ວ ສົ່ງຕົ້ນໄມ້ແລ້ວ ເອົາມາໃຫ້ອຳມາລາແລ້ວກະໄປແວະຫຼິ້ນນຳອາລິດ ອາລິດ ສະປາໄປອາລິດນຳ ແລ້ວກະຊິເມືອພີ່ນ້ອງເອີຍ. ມາສ່ຳນີ້ແຫຼະ ມາກະບໍ່ພໍນາງຊ້ຳ ນາງບໍ່ຢູ່ຊ້ຳ. ນາງໄປກັບພໍ່ສ່ຽວນາງ. ກັນແລ້ວ ບ້ານສວຍຈັງເລີຍ. ອາລິດຢູ່ເຮືອນຢູ່ ອອກມາກັບປ້າເບາະ. ແລ້ວແຫຼະສ້າງໜ້ອຍ ຍັງ ຍັງ ພັກໄວ້ກ່ອນບໍ່ ເບຣກໄວ້ກ່ອນບໍ່? ບໍ່ ຍັງ ມື້ ທາງເບິ່ງມື້ອື່ນ ມື້ອື່ນນະ ມື້ອື່ນຊ່າງຊິມາໃຫ້ເຂົາ ເຮົາໃຫ້ເຂົາມາມຸງອັນໂຕຍັງເຫຼືອ ໂຕຍັງເຫຼືອຫັ້ນບໍ່? ຊ່າງຢູ່ໄທພຸ້ນ ມັນບໍ່ມີລົບກະເບື້ອງແບບນີ້. ເອົາ ກະມຸງໃຫ້ແລ້ວ ແຕ່ວ່າມຸງບໍ່ແລ້ວ ນ້ຳກະ ແຕ່ວ່າ ແມ່ນ ກະຊິມຸງໃຫ້ມັນແລ້ວ ຍາມຝົນລິນ ຝົນກະຊິລິນຖືກໄມ້ຕົວະ ໄທບໍ່ມີ ກະຊິໄດ້ໄປຊື້ລົບກະເບື້ອງລຸ້ນໃໝ່ມາໃສ່ ຖ້າມາໃສ່ບໍ່ໄດ້ ກະຄືຊິໄດ້ຮື້ເບິດຫັ້ນແຫຼະ ຮື້ຫົວລົບເບິດນະ ໃສ່ຕົວໃໝ່ເລີຍ. ອໍ ຫົວເທິງມັນນະ. ອໍ ອັນນີ້ມັນລຸ້ນລ່ອນຄູ່ແຫຼະ ອັນນັ້ນນະມັນເປັນຄູ່ ມັນຊິເປັນສອງອັນກວບໃສ່ກັນເດ້. ອໍ ເຂົ້າແລ້ວ ແລ້ວກະ ລຸ້ນໃໝ່ນະຊິເປັນຊິ້ນດຽວກວບກຸບລົງເລີຍ. ມັນກໍເລີຍບໍ່ຖືກກັນ. ແມ່ນ ມັນກໍເລີຍບໍ່ຖືກກັນ. ບັດຮື້ເຮົາກໍຈະໄດ້ຮື້ແຕ່ຈອມມັນ ກະຊ່າງມັນດອກ. ແມ່ນ ໄດ້ຮື້ສ່ຳນັ້ນກະ ອໍ ສະເພາະຈັ່ງເຫັນເຫຼືອແຕ່ສົ້ນນີ້. ແມ່ນ ເພາະແລ້ວມັນເນາະ ຕາມລຸ້ນຕາມຍຸກຕາມສະໄໝ ເຮືອນຂ້າງໃນມັນກໍຕັ້ງແຕ່ດົນເລີຍ. ເຂົາບໍ່ເອົາມາຂາຍ ແຕ່ລອຍຍັງນ້ອຍ ໆ ບໍ່ຮູ້ວ່າ ເພາະເຂົາກໍພັດທະນາໄປເລື້ອຍໆແຫຼະ ຕາມຍຸກຕາມສະໄໝມັນ ແລ້ວລະເປັນຮູບເປັນຮ່າງ ແລ້ວກໍງາມພີ່ນ້ອງ. ເປັນໄງສີໂອ ງາມຢູ່ ງາມຢູ່. ມັນໜັກ ມັນມາໄດ້ແລ້ວ ມັນເລີຍຍັງເບິ່ງບໍ່ຄັກເດ້. ມັນເລີຍໂດດເດັ່ນຢູ່ບ່ອນດຽວແມ່ນບໍ່? ແມ່ນ ມັນກໍເບິ່ງບໍ່ຊັດເຈນ ແຕ່ສີພວກນີ້ມັນງາມແລ້ວ ສີໄມ້ ສີພວກນີ້ ສີເຄືອບ ໄປກັນມອດກັນມະແລງພ້ອມ. ແມ່ນ ມັນກໍສີກົມກືນໄປກັບໄມ້ເລີຍ. ມັນດຳທຶບ ແມ່ນພີ່ນ້ອງ ດຳທຶບ ແຕ່ວ່າໂຕບ້ານນະເຮົາຍັງບໍ່ແລ້ວເດ້. ແມ່ນ ມາແລ້ວລະເຮົາຊິທາສີຫຍັງກໍບ້ານ ສີຂາວ ສີຂາວ ແລ້ວມັນຊິຕັດກັນພີ່ນ້ອງ. ຄຣີມໄວບໍ່ ເຂົາເອີ້ນຄຣີມໄວ. ສີຄຣີມ ຄຣີມອອກຂາວໆ. ແມ່ນ ບໍ່ແມ່ນ ຄຣີມໄວ ແມ່ນສີຂາວ. ຄຣີມຂາວໆ ຄຣີມ ໆ. ແມ່ນ. ເພິ່ນທາເສົາສີດຳນະພີ່ນ້ອງ ມັນເຮັດແນວນີ້ມັນຄືບໍ່ງາມດອກ ເພາະວ່າມັນບໍ່ທັນໄດ້ມີສີຕັດ ເພາະວ່າເພິ່ນຊິທາຕົວບ້ານນະເປັນສີຄຣີມ ບັດນີ້ສີຄຣີມມັນຊິມາຕັດ ຄຣີມຂາວໆ ຊິມາຕັດກັບສີດຳ ມັນຊິເດັ່ນບັດນີ້. ແລ້ວແອວບ້ານນະ ຢູ່ໃນແອວບ້ານນະກໍຊິເປັນສີຂາວ. ແມ່ນ ມັນກໍຊິຕັດກັນ. ຕັດຕົວລາວ ລາວຜະໜັງມັນລົງມານະ ຊິເຮັດເປັນສີຂາວອອກ. ແມ່ນ ຖືກແລ້ວ ມັນຈັ່ງຊິຕັດກັນ. ຊິຕັດກັນເນາະ. ອັນນີ້ມັນຍັງເບິ່ງບໍ່ອອກດອກພີ່ນ້ອງ ມັນຍັງບໍ່ເຫັນເປັນສີ. ພຸ້ນແຫຼະ ຖ້າແອ້ມແລ້ວ ທາສີຂາວພຸ້ນແຫຼະຈັ່ງຊິງາມ. ແມ່ນ ຊິງາມບໍ່ງາມກໍຕອນນັ້ນແຫຼະ. ແມ່ນ ງາມແນ່ນອນ ມັນຕັດກັນ ສີມັນຕັດກັນຢູ່ແລ້ວ. ສ່ວນເຮືອນອຳບາລານີ້ກໍກຳລັງງາມລະຈ້າ. ໂອ້ ຫຼັງໃຫຍ່ແຮງ ມັນສູງເດີເນາະ. ຕອນບໍ່ທັນໄດ້ແອ້ມນະ ຄືຫຼັງນ້ອຍ ບັດແອ້ມນະ ປ້າ ບັກໃຫຍ່ໜຶ່ງເນາະ ຄົງໄດ້ຫ້ອງ 4 ແມັດເນາະ. ຄືເຈົ້າເບິ່ງໃນຫຼັງນ້ອຍ ເຮົາລະເບິ່ງວ່າຫຼັງໃຫຍ່. ຫ້ອງເຮືອນບໍ່ມີຫຍັງວ່າ 3 ຄູນ 3 ບັດນີ້ 4 ໃນຫ້ອງນອນນະ 4 ຄູນ 4 ເບິດ. ຖ້າຢູ່ຜູ້ດຽວບໍ່ມີລູກມີເຕົ້າເລີຍ. ເອີ ໃຫຍ່ອີ່ຫຼີ ເຮືອນອຳບາລາເປັນນ້ອຍໆ ພີ່ນ້ອງ ສະເພາະມັນຈະ ປ້າ ຊິເບິດອິດຈັກພັນເດ້ເນາະ. ໄດ້ອິດພັນນະ ເບິດແລ້ວ ອິດຊິເບິດປະມານ 2000 ໄປແລ້ວ 2000 3000 ໄປແລ້ວ. ແພງ ຫ້ອງລາວມັນ 4 ແມັດປາຍເດ້. 4 ແມັດຫຍັງວະ ປ້າ ມັນຫ້ອງມັນກວ້າງເນາະ. 4 ແມັດປາຍເດ້. ເອີ 4 ແມັດ 6. ປ້າ ສະເພາະມັນຈັ່ງກວ້າງ. ມັນບໍ່ແມ່ນ 4 ແມັດຖ້ວນເດ້. ເຮືອນຫຼັງບັກໃຫຍ່ ສຳລັບອຳບາລາສວຍແລະລວຍມາກ ບ້ານຕ້ອງຫຼັງໃຫຍ່ຈ້າ. ແຕ່ຕອນນີ້ນາງໄມ່ຢູ່ຈ້າ ເອົາຂອງມາໃຫ້ 2 ມື້ນະ ບໍ່ຢູ່ອີກແລ້ວ. ໄປວັດກັບພໍ່ສ່ຽວແລ້ວ. ເອີ ເຮົາຂ້ອຍຢ້ານໄປແວ່ເທົ່ານັ້ນກໍພໍແຮງແລ້ວ. ທາງນີ້ໂອ້ຍ ຂົນຕົ້ນໄມ້ມາໃຫ້ ລັກໄປລອຍກັບພໍ່ສ່ຽວແລ້ວບໍ່ຈັກນີ້ ໂອ້ຍ ອຳບາລານີ້ ຂົນຂຶ້ນທ່າແລ້ວຂົນມາໃຫ້ອີກ ມາສົ່ງອີກ ດີສ່ຳໃດໝູ່ນີ້ ໝູ່ເພິ່ນລອຍໄປກັບພໍ່ສ່ຽວຊ້ຳ. ສົ່ງ ຊື້ມາໃຫ້ ພໍຄົນເມື່ອຍ ພໍໃຫ້ເຖິງທີ່ນັ້ນນີ້ ພະຫຼາຍພີ່ນ້ອງເອີຍ ໃຈນະ ງາມຢູ່ໄດ໋ ຕົ້ນລະ 200 ໄວ້ໃນຮົ່ມນີ້ແຫຼະ ເພື່ອນາງມາໃຫ້ນາງເອົາລົງປູກເລີຍ ນາງອັນນີ້ຂອງນາງວ່າຢ້ານມັນຕາຍ ຕົ້ນສົນ ສົນນີ້ກໍງາມ ສັ່ງມາແຕ່ໄທ ແລ້ວກໍໄປ ວ່າ ແຕ່ບ້ານເຮົາຫາຊື້ຍາກຢູ່ພີ່ນ້ອງ ໄປເບິ່ງຢູ່ນະກໍບໍ່ມີ ເຮົາຕ້ອງສັ່ງມາແນວນີ້ແຫຼະ ສັ່ງແລ້ວກໍມາຂົນຂຶ້ນຕາຝັ່ງຂອງຈ້າ ຂົນຂຶ້ນຕາຝັ່ງຂອງ ແລ້ວກໍຂົນມາໃຫ້ນາງ ເພາະວ່າແຕ່ລະ ແລ້ວກໍຊິໄປເອົາປາໄປເພິ່ນ ເຂົ້າໄປນຳອາລິດ ແລ້ວກໍຊິເມືອພີ່ນ້ອງ. ຢ້ານມັນຕາຍ ບໍ່ຢາກໃຫ້ຖ້າ ຈິງໆ ມາມື້ອື່ນກໍໄດ້ ແຕ່ວ່ານີ້ນາງຟ້າວ ກໍເລີຍເຂົາຝາກຊື້ປາ ແລ້ວປາໄວ້ໃຫ້ເຂົານຳ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງຈ້າ ກັບໃຫ້ກຳລັງໃຈນະ ຊິໄປອັນນີ້ຕໍ່ແລ້ວ.